ສະບາຍດີພໍ່ແມ່ພີ່ນ້ອງຜູ້ຟັງທັງຫຼາຍ, ມາພົບມາພໍ້ກັນອີກໃນວາລະມື້ໜຶ່ງເນາະ. ມື້ນີ້ໄດ້ມາເທດໃນເລື່ອງຂອງພະເວດສັນດອນຢູ່ໃນກັນທີ 5 ຄືວ່າກັນຊຸຍ. ກ່ອນອື່ນກໍຂໍນອບໄຫວ້ຄຸນພະສີລັດຕະນະໄຕ, ນ້ອມນະມັດສະການພໍ່ແມ່ຄູບາອາຈານ ອົງທີ່ມີຄວາມຮູ້ຄວາມສາມາດ. ສຸຂີຈະເລີນພອນ, ຈະເລີນທຳມາຍັງອອກຕົນຍາດໂຍມຜູ້ຟັງທັງຫຼາຍ. ມື້ນີ້ ຂ້ານ້ອຍ ຫຼື ອາດຕະມາ ຈະໄດ້ມາເທດໃນເລື່ອງຂອງພະເວດສັນດອນຄືເກົ່າ ຢູ່ໃນກັນທີ 5 ຊື່ວ່າກັນຊຸຍສະກະ. ຖ້າຜິດພາດປະການໃດ ກໍຂໍໂທດຂໍອະໄພນຳທ່ານຜູ້ຟັງທັງຫຼາຍ. ດັ່ງວ່າສັດທຳມະເທດສະໜາ ຈັກມາຕັ້ງແຕ່ທັດສະພອນກັນເຂົ້ານຳພະເຈົ້າສາທຸການ ຫິມມະພານກັນກວ້າງຊົນເກົ້າທວງ ອັດສະຈັນຕະນະຂັນບຸດທີນ້ຳຕາຍປີລິນໂຕ ໂອ້ ຍື່ນທຸກຂອງໃຫ້ພະສີທົນໄທ ປັນຈາບຸລີ ວັນນະພະເວດສີທົນເທົາ ນາວສ່ອງຍ້ອນໄປໄກສຸດວິໄສຍາວ ເທວະດາໂປດກຸນາ ຍ່ອມມາຂ້າໃຫ້ເຮົາ ພໍມາຮອດເກົ້າວົງກົນຟັງກ່ອນລາ ໂປດໄປຍັງເປດຊົງເຄື່ອງວິເສດເປັນລືສີ ແຕ່ໄມ້ຕຽງທຸກຄຳເຊົ້າ ພໍມາຮອດເທົາອັນໜຶ່ງ ຊື່ວ່າສຸຍສະກາພາມ ສຸຍສະກຸນະມະກະລິງຄາລັນຕິ ໂອ ສັດທາ ວາ ດູລະສັບປຸລິສະທັງຫຼາຍ ນອນລະຍິງຊາຍຜູ້ໃດ ຄັນມານັ່ງຟັງທຳເງົານອນ ເພິ່ນວ່າຊິຕາຍໄປເປັນນົກເຂົາ ຄົນສັດທາ ວາ ດູລະສັບປຸລິສະທັງຫຼາຍ ນອລະຍິງຊາຍຜູ້ໃດ ຄັນມານັ່ງຟັງທຳ ຟັງທຳຄິງເຊົາ ເພິ່ນວ່າຊິຕາຍໄປເປັນກັບແກ້ ໂອ ສັດທາ ວາ ດູລະສັບປຸລິສະທັງຫຼາຍ ນອລະຍິງຊາຍໜຸ່ມເຖົ້າມາທຳບຸນ ຢ່າໄດ້ເຮັດນາເຊົາ ມັນຊິໄດ້ຜົວເຖົ້າມາຂໍກິງສາ ຄືດັ່ງນາງອະມິຕັນຕາ ມາທຳບຸນເຮັດນາເຊົາ ຈຶ່ງໄດ້ປານຜູ້ເຖົ້າເຖົ້າມັງກອນສາຄິງ ຕິງໂຕໜີບໍ່ໄດ້ ຂີ້ໄຫ້ຫີນນາຟ້າ ມັນຕິດຕາມບໍ່ຂາດ ເພາະສະນັ້ນນັກປາດເຈົ້າທັງຫຼາຍເອີຍ ການທຳບຸນນັ້ນໃຫ້ເຮັດໜ້າທີ່ສູງໆ ຈັ່ງຊິໄດ້ຜົວນ້ອຍເມຍໜຸ່ມ ມາກອດອ້ອມກິງດີນາໂຍມນາ. ເອົາລະເຖິງກັນຫາ ຟັງວາຈາເທດຕໍ່ ຂໍຮຽນເຊີນພີ່ນ້ອງສະດັບເລື່ອງນິທານ ຂ້ອຍຊິໄດ້ກ່າວຕ້ານເຖິງກຳເນີດເລື່ອງສູ່ສົກ ສອງກະປຸກລຸງລັງ ກິເລດຫຼາຍໄກສອນ ເປັນ ວຽວ ດັງກະໃຫຍ່ຮອກເຫີນ ຕາກະລືມຫູກໍລາ ກະດູກຫັກໜຶ່ງວັນ ຈັກແມ່ນກຳຫຍັງນາ ເປັນມາແຕ່ປາດເກີນ ກຳເນີດມາເດືອນອ່ອນ ເຄື່ອງຂອນເຜົ່າຕະກູນ ຂ້ອຍຊິເລົ່າມາແຕ່ພຸ້ນ ຄາວເມື່ອຢູ່ໃນຄັນ ແມ່ມັນປານນານາ ປະຫຼວດໃຈຈົນບາບ ປານວ່າກິນໝາກຫວ້າ ໝູເຈັດບຸງຈົນພຸງໄຂ່ ລາບເລືອດໄກ່ຕັ້ງສາມຊາມ ອີເລິງປານນັ້ນກະບໍ່ພໍ ລາບເລືອດງົວສາມສີ່ໝໍ້ ຍໍສຸດຈົນໝົດແປນ ຕື່ນຂຶ້ນມາກະເລີຍຫິວ ຄິດຢາກກິນບໍ່ມີແລ້ວ ແນວວ່າມັນມີທ້ອງ ເຫັນອັນໃດໄດ້ແຕ່ຢາກ ນ້ຳລາຍໄຫຼຢາກແຕ່ກ້ອຍ ກ້ອຍໃສ່ໃສ່ໝາກນາວ ແມ່ມັນແສນປວດຮ້າວ ໄດ້ທົນທຸກທໍລະການ ເປັນນຳແນວສຸລະກາຍ ຜິດທີ່ຢູ່ໃນທ້ອງ ປາຂອງຕົນຊິຕາຍມ້ຽນ 10 ເດືອນຈວນຊິຄອດ ແມ່ມັນເຈັບປວດທ້ອງ ເຈັດມື້ແຕ່ຮວນຮູ້ນ ພໍເມື່ອມັນອອກຜົນ ແມ່ເລີຍຂາດໃຈຕາຍ ເກີດເປັນຊາຍບໍ່ຄືເຂົາ ບໍ່ໄດ້ເອົາໄປລ້ຽງ ຜູ້ໃກ້ຄຽງບໍ່ຫັນຕ້ອນ ຈຳບາຍອຸ້ມກອດ ຮອດບໍ່ກ້າເຂົ້າໃກ້ ໃຜພໍກະໝາຍເມີນ ແມ່ນໃຜໆກະໄດ້ເອີ້ນວ່າມະນຸດອັບປີ ເປັນກາລີອັບປະລັກ ປາກກຳນຳຕ້ອງ ຜົວມັນປູນປ້ອງລ້ຽງ ຄາວດຽວກະຕາຍແຈບ ຫາກແມ່ນປູ່ຍ່າເຖົ້າເອົາມາລ້ຽງຕໍ່ໄປ ຢູ່ມາປູ່ຍ່າໄດ້ ໄວ້ຊີວິດສັງຂານ ຕາຍາຍເລີຍສົງສານ ໄດ້ຮັບເອົາໄປລ້ຽງ ພຽງວ່າພໍເຂົ້າໄດ້ ຕາຍາຍກະໝົດມອດ ຮອດພໍ່ລຸງແມ່ປ້າ ຜູ້ມາລ້ຽງຕໍ່ມາ ທັງເອົາອາໝູ່ນັ້ນ ເຄືອຍາດຕາຍໂລຫິດ ເຂົາກະເສຍຊີວິດ ຈາກມັນໄປກ້ຽງ ຜູ້ໃດເອົາໄປລ້ຽງ ກະພຽງຕາຍກັນເຈັບ ຝາກໂຕແສບຜ່ານພີ່ນ້ອງ ຊົນເຜົ່າເຜົ່າຕະກູນນັ້ນນານາ ນັບຕັ້ງແຕ່ມື້ນັ້ນ ມັນກະເລົ່າຈອນຈາດ ໄປອາໄສຢູ່ນຳວັດ ໝູ່ພະສົງກະຊົງຫົນ ທ່ານພະຄຸນກະເລີຍໃຫ້ມັນໜີໄປ ບໍ່ລ້ຽງຕໍ່ ກໍແຕ່ຄວາມເດືອດຮ້ອນ ພະສົງຮ້ອນບໍ່ຖືກກັນ ມັນກະເລີຍໂດນດ່ານ ອອກທ່ຽວຫາຂໍ ເລາະໄປຕາມຄາມີ ຄ່ຳໃສກະນອນຫັ້ນ ຂໍເອົາຂັນເອົາຜ້າ ເງິນຕາເບ້ຍບາດ ເພາະເທື່ອນັ້ນໃຈກະມີຂຶ້ນມາກຫຼາຍ ໄວກະກາຍເປັນເຖົ້າ ສັງຂານລາວກະເລີຍອ່ອນ ຫຼັງກະກຸດແອວກະໂຄ້ງ ຊົງລາກວ່າແຕ່ຫຼັງ ເງິນກະຍັດໃສ່ບາງ ຫົວ ຮ້ອຍກະຈາບອະໄພ ທັງພາຍໄປພາຍມາ ຄິດຈະຫາບ່ອນເກັບມ້ຽນ ເຮືອນບໍ່ໄດ້ສະດວຍ ເຖິງຄາວຊ່ວຍຈົນຊິແຍງ ແຍງໄປຝາກສ່ຽວໄວ້ ຮັກສາໃຫ້ເບິ່ງດູ ສ່ຽວກະເລີຍບໍ່ຮູ້ສາເຫດອາຍານາ ນັບແຕ່ມັນໜີປາຫ່າງໄກໃນລວງ ຂອງທັງປວງໝອງເສົ້າ ສູນເສຍປີປຸນ ເຄີຍມັກມີເກີດທຸກຈົນມົນເສົ້າ ເອົາເງິນເຂົ້າໄປຈ່າຍກິນ ຈົນມາໝົດຕະຫຼອດສິ້ນ ຮ້ອຍກະຊາບເງິນພັນ ມັນມາຖາມເອົາຄືນ ລົດເມື່ອຍເມີນຍືນເຊີ ຄັກລະເດີຄາວນີ້ ບໍ່ມີຫຍັງຊິແທນຄ່າ ຈຶ່ງໄດ້ມອບນາງອະມິຕາຕາໃຫ້ສູ່ສຸກເຖົ້າ ຄວາມເວົ້າລົດບໍ່ມີ ຂ້າກະໃຈແລ້ວບາດນີ້ ຄົນແກ່ໄດ້ເມຍສາວ. ຟ້າວພາຄືນເຄຫາ ທາງຕົມຕອງໝອງມົວ ຜົວເອົາແຂນນາງນ້ອງ ເມຍແພງບໍ່ໄດ້ແຕ່ງ ແຍງໃສ່ຟາດຕູບນ້ອຍ ບ່ອນເຄີຍຍ່າງນາງນອນ ຈັ່ງວ່າແກ້ວຄຳກ້ອນ ນາງນາດອະມິຕາ ຄິດເຫັນຄຸນບິດາ ຈັ່ງຄ່ອຍມາບໍ່ຄິດໄດ້ ນາງກະໂສກກະໄຫ້ ເຫຼືອໃຈດີ ບໍ່ເຄີຍຂາດ ວາສະໜາຜູ້ຂ້າ ສ້າງມາຕ້ອຍຕ່ຳດິນ ຜູ້ດີນໍ ຄິດຢາກກິນແກງຮ້ອນ ອອນຊອນດີໄດ້ກິນແຈ່ວ ຄິດຢາກກິນລາບກ້ອຍ ພັດມາພໍ້ແຈ່ວກັບປູ ເສຍດາຍດີ ຍອດສູງຜູ້ເຄີຍຮັກສະເໜ່ຫາ ສິ້ນຊະຕາບໍ່ສົມຫວັງ ຈັ່ງໄດ້ພັງທະລາຍໝາງ ບຸນບໍ່ເພຄົງສ້າງ ດອງພາມຜູ້ເຖົ້າແກ່ ຄຸນພໍ່ແມ່ກະຕ້ອງໃຊ້ ຈຶ່ງຈະໄມ້ຢູ່ດອມນາງລະນາດ. ໂອ້ຍ ນາງອະມິຕາພຳພອງ ທຳໜ້າທີ່ພັນລະຍາ ບໍ່ອິດໜ້າລະອາຍໃຈ ວ່າຜູ້ໃດຊິຫົວລໍ ຕ່າງກະພໍໃຈດ້ວຍສະເໜ່ຫາຮັກພໍ ສ່ຳວ່າພໍກັບລູກນ້ອຍ ແນວຊິຕ້ອຍກະບໍ່ມີ ສຸກະໃຈແລ້ວບັດນີ້ ວ່າແມ່ນຢູ່ນຳພາມ ໃຜກະຖາມຊົມແຊວ ຊື່ນໃຈກະຫົວຍາມ ຈົນວ່າພາມຊາວບ້ານດ່າເມຍຕົນເຂັນຂ້າ ຢາກໃຫ້ເຮັດໃຫ້ໄດ້ຄືນາງໄທອະມິຕາ ຍິງຊາວບ້ານພ້ອມໜ້າ ພວກຖືກດ່າຄົນລະຫົນ ວ່າຜົວຕົນບໍ່ເຄີຍຕີ ຫາກບໍ່ມີນາງບ້າ ພາກັນໄປລຸມຂ້າອະມິຕາຢູ່ຮິມທ່າ ເລື່ອງນານາສຽດເຈີຍ ອີຍິງຖ້ອຍຕ່າງແດນ. ດ້ແລ່ນນຳເຂົາ ເອົາກະຜີພາຍ ຜູ້ແກ່ກາຍບໍ່ອາຍ ບໍ່ມີບໍ່ໜຸ່ມແໜ້ນ ຜູ້ເປັນແຟນສູ່ເກົ່າ ສ້າງມາເອົາຜູ້ເຖົ້າ ເລີຍລຸ່ມເມົາດາບາຈານ ອາມິຕາແລ່ນຮອດບ້ານ ໃຫ້ຈົນຊິລົງຈາກ ພາມອຸກຕາເຫັນນາງ ຜູ້ລາວໂທມານັ່ງຍ້ອຍ ເປັນຫຍັງນໍແພງຊອຍ ຄວັນຕາຈັ່ງໃຫ້ຈົ່ມ ແລ່ນໄປຈູງເຈົ້າ ຢ່າໃຫ້ຜູ້ໃດຕ້ອງ ວ່າໂຕຍຕີນັ້ນລະນາ ອາມິຕາເອີຍ. ຜົວ ຊຸມມື້ນັ້ນເຈົ້າກໍຢູ່ດີໆ ບັດມື້ນີ້ເປັນຫຍັງຈັ່ງເຮັດໜ້າຄັງຍັງຍັງ ໃຜສ້າງເຮັດໃຫ້ຂ້ອຍອີແກ້ວກູລື ອີນາງກູລື ຫຼືວ່າອີແກ້ວກູນີ້ໄປຈົກຄົນໄມ້ສອດ ແມງງອດຕອດມື ອີແກ້ວກູລື ອີນາງກູລື ຫຼືວ່າອີແກ້ວກູນີ້ໄປຈົກຄົນໄມ້ບາກ ຄັນຂາດກົກມື ອີແກ້ວກູລື ອີນາງກູລື ຫຼືວ່າອີແກ້ວກູນີ້ໄປຈົກຄົນໄມ້ແຕກກັບແກ້ກົກມື ອີແກ້ວກູລື ອີນາງກູລື ຫຼືວ່າອີແກ້ວກູນີ້ໄປຈົກຄົນໄມ້ດູ ແມງປູຍອດໄຫຼໃສ່ມື ອີແກ້ວກູລື ອີນາງກູລື ຫຼືວ່າອີແກ້ວກູນີ້ ສາມາໂທມາໃຫ້ ອັດເຖິງສູ່ກ່າວນາງເອີຍ ຫຼືເຂົາວ່າໄດ້ເຈົ້າໃດຜູ້ໃດຜົວຜູ້ຜົວ ຊິມາແຍ່ງຍາດເອົາ ອາມິຕາກະຈຶ່ງເວົ້າຈາຕໍ່ຜົວສາລາ ໃຜວ່າຈະອອກສູ່ຜົວຄົນເຖົ້າ ວ່າອັນຂີ້ເຂັບນັ້ນກໍບໍ່ໄດ້ຕອດກູນາ ແມງງອດນັ້ນກໍບໍ່ໄດ້ຕອດກູນາ ເຂົາດ່າກູນາ ເຂົາຕີກູນາ ເຂົາດ່າກູນາ ນາພານນາ ຄືວ່າອີກໜຶ່ງນັ້ນ ມັນມາຈັບແຂນກູຍອກ ແລ້ວສັບມາກອກກູ ອີນັ້ນກະຫາຍ ອີໜຶ່ງນັ້ນ ຜົມແດງໆຈອນຈອກ ແລບປິ່ນອອກໃສ່ກູ ອີນັ້ນກະຫາຍ ອີໜຶ່ງນັ້ນ ຕຳອອດປອດດາກອອດປອດ ມັນກອງກົ້ນໃສ່ກູ ອີນັ້ນກະຫາຍ ອີໜຶ່ງນັ້ນ ນົມຍັນຍານ ທີ່ມັນຕີພະລານ ເອົາກຳປັ້ນປາດລ້າງກູ ຈົນດັງອັກ ຈົນກູສະໝັກນັບຫຼາຍ ອີໜຶ່ງກະຫາຍ ອີນັ້ນກະຫາຍ ວ່າພາມເອີຍ ກູຢາກອາຍເຫຼືອລົ້ນ ຈົນເຫວກາບຕາຍ ກໍແຕ່ນີ້ເຂົ້າແລະນ້ຳ ຊິເຊົາຍຸງບໍ່ຫາມ ຄັນວ່າມີທາງຈະໃສ່ ຕັ້ງຕີນໃສ່ຊ່ວງ ກູຊິຍັງຢູ່ຢ່າງຄຽງຂ້າງພາຍສອງ ຄັນບໍ່ມີ ກູຊິຄືນເມືອຫ້ອງເຮືອນຊານບ້ານພໍ່ແມ່ກູແລ້ວ ຈັ່ງແມ່ນຢູ່ຍາກແທ້ ມັນອຸກແໜ້ນ ອ້າງມາດູ ວ່າຄວາມເອີຍນາ ຈວນວ່າ ຂໍທ້າສາບໃຫ້ເສຍຫາຍ ຢ່າຈະໄປທາງໃດຕາງ ທຸກສິ່ງຢ່າງທີ່ຊິຊ່ວຍນາງນ້ອງຢູ່ສະບາຍ. ອັນວ່າເຂົາແລ່ນຫ້າມ ພີ່ຊິຕ້ອງຕັກເອງ ຊິຮ້ອງເພງໃຫ້ຟັງສຽງ ຄວາມນອນຢູ່ໃນມຸງ ອາມິດຕາວ່າຍັງຍຸງ ເມຍໃຊ້ຜົວເປັນສ່ຳເກົ່າ ພາມເອີຍ ຫາກວ່າເຈົ້າຂີ້ຄ້ານ ຊິຄືນບ້ານກ່ອນໄງ. ອິດຕາພາມຈຶ່ງໄດ້ຍ້າຍ ຊິເຂົ້າປ່າຄີລີ ເພື່ອຊິຂໍສອງປີ ທີ່ຢູ່ດ້ານດົງພົງດາວ ຫາຍໃຈຍາວ ຫາຍໃຈສັ້ນ ຄັນບໍ່ໄປຢ້ານເມຍຈາກ ອອກປາກເອີ້ນສາວນ້ອງ ໃຫ້ເຮົາຮ້ອງໃສ່ກ່ອນ. ໃຜຊິລ່ອນໄມ້ມາຊື້ ໄມ້ຫັງຍອມຄັງ ເຈົ້າຈະໄດ້ນັ່ງໄກ່ ຂາຍໃຫ້ແກ່ມັນ ໃຫ້ເຈົ້ານອນໃນຫ້ອງ ປະຕູເຮືອນໃຫ້ອາດເຈັບ ຄັນວ່າເຈົ້າເຈັບປວດນອກບ້ານ ກະທໍນ້ອຍຂີ້ໃສ່ເຕັມ ທີ່ຊິເລັມໄປຖິ້ມ ຂ່າວກັບມາໃຫ້ມັນກ້ຽງອ່ອຍຫ້ອຍ ຢ່າໃຫ້ຊາຍໜຸ່ມນ້ອຍເຂົ້າມາວ່າຮ່ວມຮຽນ ທີ່ຊິເປືອງໄປຟ້າວມາໄວ້ໃຫ້ຖ້າຢູ່ ໜ້າອີດູເຖົ້າບ້າ ຕັນຫາຫຸ້ມຈຸມໂຈມ ກົວສັວວ່າຊິມຸງຈາກເຂດເຄຫາ ຍ່າງກັບໄປກັບມາ ສັ່ງສຽງເພື່ອປານ ຂໍຈົບກັນທີ່ຫາ ຢູ່ທີ່ກາໄວ້ນີ້ກ່ອນ 79 ບົດກ່ອນ ບາດຄາຖາພວກນີ້ຊິລົງໄວ້ ແມ່ນບໍ່ຫຼາຍນັ້ນລະນາ ມາຮອດນີ້ ໃນເລື່ອງຂອງພະເວດສັນດອນ ທຳນອງເທດແລ້ວ ຢູ່ໃນກັນທີ 5 ຊື່ວ່າກັນສຸວິສົກ ກະຈົບລົງພຽງເທົ່ານີ້. ຖ້າຜິດພາດປະການໃດ ກໍຂໍໂທດຂໍອະໄພນຳຜູ້ຟັງທັງຫຼາຍ ແລ້ວກໍຊ່ວຍເປັນກຳລັງແຮງ ກຳລັງຈິດກຳລັງໃຈ ຊ່ວຍໃຫ້ຄວາມຄິດເຫັນຄອມເມັນ ເພື່ອຊິໄດ້ເອົາມາປັບປຸງ ແລ້ວກະຂໍໃຫ້ທ່ານຜູ້ຊົມຜູ້ຟັງທັງຫຼາຍ ຈົ່ງຕິດຕາມໃນຊ່ອງທາງຢູທູບກໍດີ ເຟສບຸກກໍດີ ເພື່ອຊິໄດ້ເອົາມາປັບປຸງ ແລະກະຕິດຕາມຕອນຕໍ່ໄປ. ຂໍອະນຸໂມທະນາ ສາທຸ.